ຫັ້ນ ວ່າແຕ່ກິນເຂົ້າແຊບຢູ່ວ່າ ເມຍໄປວ່າ ເອົາມານັ່ງ ມານັ່ງໃກ້ລາວ ນັ່ງໃກ້ກ່ອນເນາະ. ເອົາ FC ເນາະ ຄືຊິແນວນີ້ແຫຼະເນາະ ກະຄືວ່າແນ່ແຫຼະ ອັນນີ້ກະຈັກເພິ່ນເວົ້າ ຢ້ານເພິ່ນເວົ້າຫຍອກບໍ່ຈິດຊື່ໆດອກຫັ້ນນະ. ເວົ້ານີ້ເດ້ເນາະ. ນະ ໄປກໍໄປ ແຕ່ວ່າກໍຟັງເບິ່ງກ່ອນເນາະ ກໍບໍ່ໄດ້ຫ້າມເດ້ພີ່ນ້ອງເນາະ ບໍ່ໄດ້ຫ້າມ ບໍ່ໄດ້ຫ້າມ. ມັນເປັນຫຍັງເກາະ? ເປັນໂຮງງານ ໂຮງງານຫຍິບຜ້າ. ເພິ່ນຊິເອົາຄົນ? ແມ່ນ ເພິ່ນຊິເອົາຄົນຢູ່ ຖາມທາງອາເພິ່ນ. ເມຍບໍ່ຊິ ອັນນັ້ນເອື້ອຍຂອງບໍ່ສຽງນາ ເອື້ອຍບໍ່ສຽງນາເພິ່ນເນາະ. ເນາະ ແຕ່ວ່າບໍ່ຈິດວ່າ ເອົາ ເບິ່ງກ່ອນເນາະ ເບິ່ງກ່ອນສັກໜ້ອຍ ບໍ່ຈິດວ່າຫັ້ນນະ ສູ້ນຳອັນນ່າ ບ້ານນຳເມືອງໄປກ່ອນເນາະ. ອັນນີ້ຢູ່ສະຫວັນນີ້ແມ່ນບໍ່? ແມ່ນ ຢູ່ສະຫວັນ. ບໍ່ໃຫ້ໄປ. ຍັງລະເບິ່ງຄລິບຢູ່. ບໍ່ໃຫ້ໄປ. ໄປໃສ? ບໍ່ໃຫ້ໄປ. ໄປໃຫນ? ບໍ່ໃຫ້ໄປ. ນັ່ງຂ້າງໆຢູ່ ຕົກລົງໄລ່ຂ້ອຍໄປບໍ່ນີ້ນະ? ບອກຢູ່ບໍ່ໃຫ້ໄປ ວ່າຢູ່. ແລ້ວເວົ້າດີໆແດ່. ເອົາ ພີ່ນ້ອງເອີຍ FC ເນາະ ນັ່ງເວົ້າກັນໄປເວົ້າກັນມາ ພີ່ນ້ອງເອີຍເນາະ. ຄິດແນວໃດຈິດໃຈເນາະ ເພິ່ນວ່າ ຢາກໄປໃສກໍເວົ້າກັບຂ້ອຍກິນ. ໄປຫາເງິນໃຫ້ເຈົ້າເຕີມນ້ຳມັນກ່ອນ ພໍແບບທູໆໄທໆໄປ. ຂາຍເຄື່ອງມື້ນີ້ເຈົ້າກໍໄປ 500,000 ລະເງິນຂ້ອຍ. ເນາະ ແຮງໃຊ້ຫຼາຍເນາະ. ເອົາໃຊ້ເງິນນີ້ໄປຊື້ນ້ຳປັ່ນ. ມີເງິນຊື້ນ້ຳປັ່ນນະບໍ່? ໝົດແລ້ວ. ເອີຍ ພີ່ນ້ອງເອີຍ ເຄື່ອງນ້ຳປັ່ນກັບຊິເບິດເດ້ພີ່ນ້ອງ. ເອົາ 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 ຈັ່ງໃດກໍທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີ. ເບິ່ງຄົນພີ່ນ້ອງເອີຍ ຊິເຮັດ ເບິ່ງໜ້າຕາຄົນຊິໄປເຮັດວຽກປະເດ້ນີ້ພີ່ນ້ອງເອີຍ. ເປັນຈັ່ງໃດ ເຈົ້າຊິກິນ ສົມມຸດວ່າເມຍໄປເຮັດວຽກເຮັດງານນີ້ ເຈົ້າຊິກິນເຂົ້າແຊບຢູ່ບໍ່? ໂອ້ ເນາະ ຢ້ານບໍ່ໄດ້ກິນພຸ້ນແລ້ວເນາະ. ຖາມຄວາມຈິງໄດ໋. ຮະ? ຖາມແບບຈາກໃຈແຮງນະ. ກໍກິນໄດ້ຢູ່ແລ້ວເນາະ ຊັ້ນເວົ້າ. ກິນເຂົ້າລົງຢູ່ບໍ່? ລົງ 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 ລົງ. ເອີຍ ເອົາ ຢູ່ໃສ ຢູ່ໃສກໍເວົ້າກິນນີ້? ຢູ່ບ່ອນເມຍບ່າວຄຳເພິ່ນໄປຫັ້ນແຫຼະພີ່ນ້ອງ. ບ່ອນໂຊອິນໄປຫັ້ນແຫຼະ. ຊິເອົາຄົນງານຢູ່ບໍ່? ເອົາຢູ່ ຖາມເພິ່ນຢູ່ນະພີ່ນ້ອງ. ເຮີ້ຍ ຖາມເອື້ອຍບໍ່ສຽງນາຢູ່ ມື້ເວັນນີ້ກໍເລີຍ. ໄປບ່ອນດຽວກັນບໍ່ຊະກັບ ແມ່ນ ບ່ອນດຽວກັນ ກັບສາວອິນ ແມ່ພໍ່ຄິນເພິ່ນນະ? ແມ່ນ ບ່ອນດຽວກັນຫັ້ນແຫຼະ. ຄືວ່ານີ້ແຫຼະເນາະ ບໍ່ຈິດວ່າຍັງບໍ່ຢາກໃຫ້ໄປ ພີ່ນ້ອງເອີຍ ຂ້ອຍຊິວ່ານີ້ FC ຄິດວ່າຈັ່ງໃດພີ່ນ້ອງ? ເຮັດຈັ່ງໃດຄືບໍ່ຢາກ ຄິດວ່າ FC ເພິ່ນຄືຊິບໍ່ໃຫ້ໄປເນາະ ເບິ່ງນີ້ເນາະ ແລ້ວບໍ່ຈິດນະ ຄືວ່າເດ້ເນາະ. ມາແບບພໍໄປຢູ່ພີ່ນ້ອງ ແບບໄປຕອນເຊົ້າຕອນແລງເຮົາກໍມາຫັ້ນນະ ເຮົາບໍ່ໄດ້ໄປນອນຄ້າງຫັ້ນນະ ແຕ່ວ່າວັນທິດວັນເສົາເພິ່ນກໍໄດ້ພັກ ພັກແຕ່ວັນທິດເນາະ. ພັກແຕ່ວັນທິດນັ້ນເນາະ. ແມ່ນ. ໂອ້ຍ ມັນວ່າໄປກໍ FC ກໍບໍ່ໄດ້ເຫັນແລ້ວບາດນີ້ເນາະ ບໍ່ໄດ້ເຫັນບໍ່ຈິດຖ່າຍຄລິບນຳກັບສາວວີນາແລ້ວເນາະ. ເຫັນຄືເກົ່າ ຕອນເຊົ້າຕອນແລງນີ້ ຕອນເຊົ້າຕອນແລງຕິ. ແມ່ນ. ແຕ່ວ່າເລີກກໍປະມານ 4-5 ໂມງ ບາງທີກໍ 7 ໂມງ 6 ໂມງ 7 ໂມງພຸ້ນແຫຼະພີ່ນ້ອງ 8 ໂມງ. ຖ້າວ່າເຮັດໂອກໍໄດ້. ເອົາ ມີໂອອີກເດ້ບໍ່ຈິດ. ມີໂອນຳອີກ. ແມ່ນ. ເອີຍເນາະ ເອົາ FC ທຸກທ່ານ ຄືເວົ້າຊີ້ລະ ຢູ່ດິນມັນຮ້ອນພີ່ນ້ອງເອີຍ ມັນຮ້ອນ. ຮ້ອນ ນັ່ງ ອີ່ຫຼີເນາະ. ນັ່ງກ່ອນ ນັ່ງກ່ອນ. ສອງສາມມື້ແຫຼະ ຫັ້ນ ວ່າແຕ່ກິນເຂົ້າແຊບຢູ່ວ່າ ເມຍໄປວ່າ ເອົາມານັ່ງ ມານັ່ງໃກ້ລາວ. ນັ່ງໃກ້ກ່ອນເນາະ. ເອົາ FC ເນາະ ຄືຊິແນວນີ້ແຫຼະເນາະ ກະຄືວ່າແນ່ແຫຼະ ອັນນີ້ກະຈັກເພິ່ນເວົ້າ ຢ້ານເພິ່ນເວົ້າຫຍອກບໍ່ຈິດຊື່ໆດອກຫັ້ນນະ. ເວົ້ານີ້ເດ້ເນາະ. ນະ ໄປກໍໄປ ແຕ່ວ່າກໍຟັງເບິ່ງກ່ອນເນາະ ກໍບໍ່ໄດ້ຫ້າມເດ້ພີ່ນ້ອງເນາະ ບໍ່ໄດ້ຫ້າມ ບໍ່ໄດ້ຫ້າມ. ມັນເປັນຫຍັງເກາະ? ເປັນໂຮງງານ ໂຮງງານຫຍິບຜ້າ. ເພິ່ນຊິເອົາຄົນ? ແມ່ນ ເພິ່ນຊິເອົາຄົນຢູ່ ຖາມທາງອາເພິ່ນ. ເມຍບ່າວສຽງ ອັນນັ້ນເອື້ອຍຂອງບ່າວສຽງນາ ເອື້ອຍບ່າວສຽງນາເພິ່ນເນາະ. ເນາະ ແຕ່ວ່າບ່າວຈິດວ່າ ເອົາໆ ເບິ່ງກ່ອນເນາະ ເບິ່ງກ່ອນສັກໜ້ອຍ ບ່າວຈິດວ່າຫັ້ນນາ. ສູນຳອັນນ່າ ບ້ານນຳເມືອງໄປກ່ອນເນາະ. ອັນນີ້ຢູ່ສະຫວັນນີ້ແມ່ນບໍ່? ແມ່ນ ຢູ່ສະຫວັນ. ຢູ່ໃກ້ບ້ານເຮົາເອງພີ່ນ້ອງ. ເຂົາເຈົ້າເອົາລົດມາຮັບ. ແມ່ນ ມາຮັບ ມາສົ່ງ. ເອົາລົດມາຮັບ. ໂອ້ ເນາະ ຄືວ່າແບບເງິນເດືອນກໍ ເງິນເດືອນເທົ່າໃດບັດນີ້? ເງິນເດືອນກໍບໍ່ແພງພີ່ນ້ອງເອີຍ. ເງິນເດືອນເທົ່າໃດ? ປະມານ 4 ລ້ານນີ້ແຫຼະ 3-4 ລ້ານນີ້ແຫຼະ. ບໍ່ຮອດລະຫວາ ບ້ານເຮົາຍັງບໍ່ຮອດ 4 ໃດ 3 ລ້ານ. ເວົ້າຈິງໆ ເວົ້າອີ່ຫຼີ ເວົ້າອີ່ຫຼີ. ຖ້າວ່າຄົນເປັນອີ່ຫຼີຫຼໍ່ກໍ 3 ລ້ານປາຍ. 3 ລ້ານ. ແຕ່ວ່າຄົນບໍ່ເປັນກໍ 2 ລ້ານ ລ້ານປາຍ 2 ລ້ານ 2 ລ້ານປາຍນີ້ແຫຼະ ປະມານນີ້. 2 ລ້ານກັນເດືອນໜຶ່ງພີ່ນ້ອງເອີຍ ເພື່ອຊິຮອດເດືອນເນາະ. ໂອ້ ຄິດໄປຄິດມາກໍຫຶງຢູ່ເດ້. ເອົ້າ ຄິດວ່າ ເອົາ ອັນນີ້ບໍ່ໄດ້ປະໝາດເດ້ພີ່ນ້ອງ ບໍ່ໄດ້ປະໝາດ ແມ່ນ ບໍ່ໄດ້ປະໝາດພະນັກງານເພິ່ນ ບໍ່ໄດ້ປະໝາດງານເພິ່ນ. ແມ່ນ ເງິນ 2 ລ້ານກໍຄືວ່າແນວມັນກໍ ຟັງເບິ່ງຄືໜ້ອຍ ຟັງເບິ່ງຄືຫຼາຍໄດ໋. ແມ່ນ ເພື່ອຊິຫາເງິນໄດ້ 2-3 ລ້ານນີ້ກໍບໍ່ທຳມະດາຢູ່. ບ້ານເຮົາຈັກຊິເຮັດອັນໃດພີ່ນ້ອງເອີຍ. ແຕ່ວ່າຂາຍເຄື່ອງກໍດີແລ້ວ. ບໍ່ ຊິເວົ້າອັນນີ້ ຄັນມີງານ ຄັນມີງານຕະຫຼອດມັນກໍພໍໄດ້ຢູ່ເນາະ. ແມ່ນ ກໍມີງານຕະຫຼອດ ແຕ່ວ່າອັນນີ້ບັດເຫິງໆເທື່ອມີງານຫັ້ນນະພີ່ນ້ອງເອີຍ. ກໍມີງານບັດເຫິງໆເທື່ອ ເພາະບ້ານເຮົາມັນກໍບໍ່ໄດ້ວ່າງານຊຸມື້ເນາະ. ແມ່ນ ເຫິງໆເທື່ອຫັ້ນນະ ມີງານ ບັດຕະຫຼາດກັບ ມີແຕ່ວັນອັງຄານ ວັນອັງຄານກັບວັນ ລູກຄ້າຫຼາຍ ບັດວັນພະຫັດບັດບໍ່ຄ່ອຍປານໃດພີ່ນ້ອງເອີຍ. ນັ້ນແຫຼະ ຈັ່ງອັນນີ້ແຄ່ແນ່ ເງິນຊວນທີ່ວ່າເມຍໄປຫາໃຫ້ຜົວໄປເຕີມນ້ຳມັນຊື້ກິນ ອັນນີ້ບັດເງິນຂາຍເຄື່ອງ ບັດເງິນຊິຊື້ ເງິນຊິຊື້ເຄື່ອງ ບັດນີ້ບັດບໍ່ມີ ບັດນີ້ ເອົາ ເຮົາຊິໝູນ ເຫດຜົນທີ່ຂອງວ່າງນີ້ບໍ່? ແມ່ນ ເຫດຜົນທີ່ຂອງວ່າງທີ່ວ່າສາວມີນາມາເວົ້າຫັ້ນນະພີ່ນ້ອງເອີຍ. ເຫດຜົນທີ່ຂອງວ່າງນີ້ແມ່ນໂຕນີ້ພີ່ນ້ອງເອີຍ ກໍຄືວ່າແນ່ຫັ້ນແຫຼະ. ເຈົ້າຈຳໄດ້ບໍ່? ເຈົ້າເອົາເງິນຊື້ຂອງນະ 2-3 ລ້ານນະ ເຈົ້າຍັງບໍ່ທັນໄດ້ເຫັນຄືນເລີຍນະ. ແລ້ວກໍຄືວ່າພີ່ນ້ອງເອີຍເນາະ ແຕ່ວ່າເຮົາຂາຍເຄື່ອງແບບນີ້ນະ ມັນບໍ່ໄດ້ກິນກຳໄລຫຼາຍພີ່ນ້ອງເອີຍເນາະ ແຕ່ວ່າເລື້ອຍໆ ກິນແບບເທື່ອລະ 1000 ກີບ 2000 ແບບນີ້ ແລ້ວກໍໂຮມໄປເທື່ອນິດເທື່ອໜ້ອຍໄປຫັ້ນນະ. ບັດເຄື່ອງໝົດ ບໍ່ມີເງິນລົງທຶນບັດນີ້. ເນາະ ຂາຍເຂົ້າກໍຂາຍເລີຍພີ່ນ້ອງເອີຍ. ເຂົ້າບໍ່ຈິດຂາຍແລ້ວເຂົ້າ. ແມ່ນ ຂາຍ 10 ສອບກໍໝົດເລີຍ ເບິດ ຂາຍວານຊືນນີ້ ບໍ່ພໍສອງມື້ ບໍ່ພໍສອງມື້. ຊ່ວງອັນນັ້ນນຳແດ່ ວ່າແລ້ວເນາະ ອອກຈາກເຮືອນກໍມີແຕ່ໃຊ້ເງິນໂລດ ຈັກຊິວ່າແນວໃດ. ແຕ່ກໍ ໂອ້ຍ ພະຍາຍາມທີ່ແບບວ່າບໍ່ໄດ້ຊື້ແບບຟຸມເຟືອຍເດ້ພີ່ນ້ອງເອີຍເນາະ ບໍ່ໄດ້ຊື້ແບບທີ່ວ່າອັນນັ້ນອັນນີ້ເຮົາມາ ບໍ່ ບາງເທື່ອທີ່ຂອງເຮົາມາຍິກມາຍ່ອຍຊີ້ແຫຼະ. ແມ່ນ ຂອງມາຍິກມາຍ່ອຍເຮົາຊື້ມາ ເສື້ອຜົງເສື້ອຜ້າກໍບໍ່ຄ່ອຍໄດ້ຊື້ພີ່ນ້ອງເອີຍ ແລ້ວກໍ ໂອ້ຍ ເສື້ອ ເຄື່ອງອັນໃດທີ່ວ່າທີ່ມັນບໍ່ຈຳເປັນຫັ້ນນະພີ່ນ້ອງເອີຍ ສາວມີນາກໍບໍ່ໄດ້ຊື້ກັບບໍ່ຈິດ ເສື້ອນີ້ຕັ້ງແຕ່ພຸ້ນພີ່ນ້ອງເອີຍ ຕັ້ງແຕ່ມີນາຊື້ໃຫ້ ຕັ້ງແຕ່ ຜູ້ສາວບໍ່ຊື້ໃຫ້ນະ ຕັ້ງແຕ່ຄາວເປັນຜູ້ສາວ ບໍ່ ຜູ້ສາວບໍ່ຊື້ ຜູ້ສາວນີ້ຊື້ໃຫ້. ໂອ້ຍ ເວົ້າດີໆໄດ້ ສາວເລີດ ສາວເລີດຊື້ໃຫ້ພີ່ນ້ອງເອີຍ ສາວເລີດຢູ່ໄທ ແນ່ ໃສ່ ສາວເລີດຊື້ໃຫ້ອັນນີ້. ໃສ່ຈັກມື້ເລີຍ ຂ້ອຍເຫັນໃສ່ສອງມື້. ບະເນາະ ເສື້ອມີແຕ່ສີດຳພີ່ນ້ອງເອີຍ ບໍ່ໄດ້ຊື້ຮອດເສື້ອບໍ່ຈິດນະ. ບໍ່ ສາວມີນານະມັກແບບຜູ້ຊາຍນະໃສ່ເສື້ອດຳນີ້ມັນຢາກຄືອີ່ຫຼີ ຄືແຕ່ເຈົ້າເວົ້າ ອີ່ຫຼີ ຂະໜາດຜູ້ຍິງໃສ່ເສື້ອ ແຕ່ວ່າຄົນຂາວຫັ້ນນະ ໃສ່ເສື້ອດຳແບບອອກດຳງາມພີ່ນ້ອງ ເບິ່ງແບບສົດໃສ. ຄືວ່າແຫຼະ ຢູ່ໃນຂັ້ນຕອນການປະຢັດເນາະ FC ເນາະ ກໍບໍ່ໄດ້ແບບຟຸມເຟືອຍ ພຽງແຕ່ວ່າເວລາເຮົາໄປງານ ເຮົາກໍຈອດໄປຊະ 200,000. ແມ່ນ ເລື່ອງທີ່ນ້ຳມັນກັບ ນ້ຳມັນລົດກັບ ຂີ່ສະບາຍຢູ່ພີ່ນ້ອງເອີຍ ມີລົດໃຫຍ່ ແຕ່ກໍນີ້ແຫຼະ ນ້ຳມັນນີ້ແຫຼະ ເປືອງສຸດໆ. ບໍ່ໄດ້ ນ້ຳມັນ ຕົວນີ້ເຮົາແຍກອອກມາມື້ລະແສນສອງແສນ. ແມ່ນ ບັດນີ້ບາງເທື່ອທີ່ບັດຢູ່ໃນຮ້ານເຂົາເຈົ້າອັນນັ້ນນີ້ແດ່ ບາງເທື່ອທີ່ກໍແຕ່ວ່າໄດ້ຢູ່ ໄດ້ຢູ່ ບໍ່ແມ່ນວ່າຫຼຸບເດ້ພີ່ນ້ອງເອີຍ ແມ່ນ ບໍ່ແມ່ນວ່າຫຼຸບ ໄດ້ຢູ່ ແຕ່ວ່າມັນຂຶ້ນຢູ່ກັບບໍ່ຈິດທີ່ວ່າ ຊ່ວງທີ່ວ່າວິວບໍ່ຂຶ້ນນີ້ນະ ນີ້ ຊ່ວງວິວບໍ່ຂຶ້ນ ຊ່ວງນີ້ວິວຕົກແຮງ ໃຜໆກໍຕົກເນາະ ຊ່ວງວິວຕົກແຮງ ບັດນີ້ມັນ ໂອ້ ຄຶດຢາກໜັກ ພີ່ນ້ອງເອີຍ ກໍເລີຍບໍ່ທັນໄດ້ເອົາເງິນຊຸດນັ້ນ. ແມ່ນ. ກໍເລີຍນັ່ງເວົ້າໃສ່ບໍ່ຈິດຢູ່ ບໍ່ຈິດໃນຄວາມຄິດວ່າ ເອີຍ ວ່າຊັ້ນ ຍັງບໍ່ຢາກໃຫ້ໄປປານໃດ ວ່າຊັ້ນ ໃນຄວາມຄິດ ວ່າ ເອົາ ໄປຫາອັນນັ້ນກ່ອນເປັນຫຍັງ ວ່າຊັ້ນ ດຽວລໍຖ້າລອງ ອັນນ່າ ອາກາດມັນເລີ່ມຮ້ອນແລ້ວເດ້ເນາະ ຈັ່ງຊີ້ ບາງທີບັດຕາມງົງຕາມງານບຸນນຳແດ່ ຄິດໄປແບບນີ້ຫັ້ນນະພີ່ນ້ອງ. ເວົ້າດີ ຫຼືເວົ້າດີ? ເວົ້າດີເນາະ. ແຕ່ກໍຟັງເບິ່ງກ່ອນພີ່ນ້ອງເອີຍ. ນີ້ມາຟັງຄວາມເຫັນ FC ເດີເນາະ FC ຄິດວ່າຈັ່ງໃດພີ່ນ້ອງ? ຖາມ FC ເດີ. ຖາມ FC ເດ້ ໂຕນີ້ FC ວ່າຊິມາຖາມອີຫຍັງ ຊິໄປກໍໄປໂລດ ບໍ່ໄດ້ເນາະ. ອໍ ເບິ່ງກ່ອນ ເພິ່ນຊິເວົ້າແລ້ວເນາະ ໂອ້ຍ ຊິຫາທາງໄປເຮັດຫຍັງສາວວີນາເອີຍ ນັ່ງຂາຍເຄື່ອງຢູ່ໃນເຮືອນສະບາຍໆນີ້ກໍ ໂອ້ຍ ດີຢູ່ພີ່ນ້ອງ ກໍຢາກນັ່ງຢູ່ ບໍ່ເນາະ ຄົມຂອງຫຼາຍກໍນັ້ນຢູ່. ແມ່ນ ແຕ່ອັນນີ້ແບບກໍຄືວ່າແນວໃດເນາະ ມັນແບບ 2 ລ້ານ 2 ລ້ານໜ້ອຍດຽວໜຶ່ງ ເຄື່ອງກໍແພງ ຂອງເນາະ ບັດເຮົາຂາຍ ສົມມຸດວ່າເຮົາຊື້ມາ ບັດເຮົາຂາຍແພງຫັ້ນ ບັດມີຫຼາຍ ບັດນີ້ເພິ່ນກໍເລືອກເຂົ້າພີ່ນ້ອງເອີຍ ເລືອກ ຮ້ານນີ້ຖືກ ຮ້ານນີ້ແພງ. ເຂົາເຈົ້າມັກໄປຮ້ານອັນນັ້ນ ຮ້ານໃຫຍ່ ແມ່ນ ໃຫຍ່ ຮ້ານໃຫຍ່ກວ່າຮ້ານເຮົາ ຮ້ານເຮົາ ຂະໜາດຢູ່ບ້ານເດ້ພີ່ນ້ອງເອີຍ ກໍຍັງຂາຍບໍ່ຄ່ອຍດີ ຢູ່ຂ້າງນອກຈະສ່ຳໃດ ເຄື່ອງ ໂອ້ຍ ບູດເນົ່າໝົດ ເຮົາຂາຍບໍ່ດີຫັ້ນນະ. ຂະໜາດຮ້ານສາວມີນາກໍມີຢູ່ບາງອັນທີ່ວ່າມັນມີກິ່ນ ແລະ ສາວມີນາກໍເອົາອອກໂລດພີ່ນ້ອງເອີຍເນາະ ເພາະວ່າເຮົາບໍ່ໄດ້ຂາຍຫັ້ນນະ ເຮົາບໍ່ໄດ້ຂາຍ ແລ້ວກໍມັນຢູ່ເຮິງນຳເຂົາເຈົ້າແດ່ ແລ້ວກໍມາຢູ່ເຮິງນຳເຮົາແດ່ ບັດນີ້ຫັ້ນນະພີ່ນ້ອງ ມັນກໍເລີຍເຮັດໃຫ້ຂະໜົມຂະໜິມເຮົາມີກິ່ນ ເລີຍເກັບໃຫ້ແຍະ ເຮັດໃນເຮົາ ອັນໃດເຈົ້າ ໄປໃສ່ໄລ່ເມຍໃຫ້ໄປແລ້ວນີ້ນະ ແມ່ນບໍ່? ຍັງເນາະ FC ເນາະ ພາບໃຊ້ເນາະ ແມ່ນບໍ່? ຍັງ ຍັງເນາະ ບໍ່ຈິດວ່າຍັງຢູ່ ຍັງບໍ່ຄ່ອຍໄປວ່າ ຢູ່ຫາເງິນແຖວບ້ານເຮົານີ້ກໍພໍໄດ້ເກັບເນາະ ເຖິງມັນຊິໄດ້ໜ້ອຍເນາະ ແຕ່ມັນກໍພໍໄດ້ຢູ່ ສຳລັບບໍ່ຈິດ ພໍໄດ້ຢູ່. ໄດ້ຢູ່. ພໍໄດ້ຢູ່ ບໍ່ແມ່ນວ່າຫຼຸບເດ້ພີ່ນ້ອງ ໄດ້ ແຕ່ວ່າເພິ່ນວ່າຈະຫາລາຍໄດ້ເພີ່ມແບບນີ້ນະ ມີນາເພິ່ນນະ ເຄື່ອງຂອງກໍຄືເວົ້າແຫຼະ ສົມມັນໜ້ອຍເນາະ ຖ້າຫາກວ່າມັນຫຼາຍກໍ ມັນກໍໄດ້ຫຼາຍຢູ່ຂອງເຮົານະ ເພາະມັນຫຼາຍແນວເດ້ ແມ່ນ ມັນຫຼາຍແນວຂາຍ ມັນຫຼາຍແນວຂາຍ ມັນກໍໄດ້ແດ່ເນາະ. ອັນນີ້ຂອງເຮົາມັນໜ້ອຍ ລາງເທື່ອບາງທີກໍ ໂອ້ຍ ເຂົາແນມເຂົ້າມາເບິ່ງໃນຮ້ານ ມັນຄືບາງແທ້ວ່າຊັ້ນ ຄືບໍ່ມີຫຍັງຕິ. ບໍ່ ມັນມາຕົກຫວ່າງຊ່ວງວິວບໍ່ຈິດຕົກນີ້ເນາະ ເຫັນບໍ່ພີ່ນ້ອງເອີຍ ຊ່ວງນີ້ແຫຼະ ຊ່ວງວິວບໍ່ຈິດຕົກ ບັດ ຕົກພໍດີເລີຍ ພໍເງິນເດືອນໄດ້ອອກມາແລ້ວມັນ ເຮົາບໍ່ໄດ້ໃຊ້ນະ ເຮົາໄດ້ເອົາເງິນ ຄືເດືອນນີ້ແຫຼະນີ້ ເດືອນນີ້ບໍ່ໄດ້ໃຊ້ ບໍ່ໄດ້ຈັບຮອດເງິນເດືອນເລີຍເດືອນນີ້ ຜ່ານເບິດ ຜ່ານທາງບັນຊີເລີຍ ມີນາບໍ່ເຫັນຮອດເງິນເດືອນເນາະ ມັນກໍເລີຍມາຄິດຢູ່ພີ່ນ້ອງເອີຍ ເນາະ ເຮັດແນວໃດເດ ວ່າຊັ້ນ ກໍຄິດໄວ້ຢູ່ ບໍ່ຈິດເອງກໍໄດ້ ຊິຂາຍຂອງເຕັມທີ່ເລີຍບໍ່ວະ ພາສາວມີນາເລາະຕາມຕະຫຼາດຊຸມື້ ຊຸມື້ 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 ບັດຄລິບເຮົານີ້ຕິ ບັດຄລິບເນາະ ສະພານບຸນບັດ ຄືວ່າພີ່ນ້ອງເນາະ ເຮົາບັດ ເຮົາໄປເດີນທາງບັດນີ້ ທີ່ບັດ ຄືວ່າແນ່ແຫຼະ ຟັງໄປ ເປັນງານ ງານນີ້ກໍງານບໍ່ຈິດມັກຄືກັນເນາະ ບໍ່ຈິດຮັກຄືກັນ ກໍເລີຍວ່າ ໂອ້ຍ ຫຼາຍທາງໄປບັດນີ້ ຄິດຢູ່ພີ່ນ້ອງ ຄິດວ່າຊິເຮັດຈັ່ງໃດດີເນາະ ວ່າຕົວນີ້ກໍຢາກໄດ້ບັດນີ້ ຕົວນັ້ນກໍຢາກໄດ້ ຕົວນີ້ກໍເຮັດມາ 3 ປີເນາະ ມີຫຼາຍ ມີຫຼາຍຢາກເຮັດອັນ ມັນມາຕົກຫວ່າງ ນີ້ແຫຼະພີ່ນ້ອງເອີຍ ຫວ່າງວິວມັນຕົກນີ້ແຫຼະເນາະ. ສະຫຼຸບເນາະ ບໍ່ຈິດບໍ່ໃຫ້ໄປເນາະ. ເອົ້າ ສະຫຼຸບໄງ? ເວົ້າໃໝ່ ພູດໃໝ່. ສະຫຼຸບບໍ່ຈິດຍັງບໍ່ຢາກໃຫ້ໄປເນາະ FC ຄິດວ່າຈັ່ງໃດພີ່ນ້ອງ? ຄຳຕອບຈາກ FC ຫັ້ນແຫຼະເນາະ. ຍັງບໍ່ຢາກໃຫ້ໄປປານໃດ. ໂອ້ຍ ລົດລາມາແລ້ວເນາະ. ລົດລາ. ເອົາ FC ຮ້ອນເນາະ ບໍ່ຈິດຍັງເຫື່ອແຕກເຫື່ອແຕນຢູ່ FC ເອີຍເນາະ. ຮ້ອນ ເຫື່ອແຕກເຫື່ອແຕນພຸ້ນ. ນັກໄທກໍ ໂອ້ ໃນງຽບຄືຫຍັງນີ້. ຮ້ອນ. ອັນນີ້ກໍທາງສະເພາະເພິ່ນວ່າຊິເສີມຮ້ານ ຊື້ສັງກະສີໃຫ້ເນາະ. ຊື້ແລ້ວສັງກະສີ. ຊື້ແລ້ວສັງກະສີ ແຕ່ວ່າເລື່ອງອຸປະກອນບັດເຮົາບັດບໍ່ມີບາດນີ້ພີ່ນ້ອງເອີຍ. ອຸປະກອນບໍ່ຄົບ. ອຸປະກອນບໍ່ຄົບ ໄມ້ກໍບໍ່ມີບາດນີ້. ແຕ່ວ່າເສົານະ ເສົາມີນາມີແລ້ວພີ່ນ້ອງເອີຍ. ເສົາກໍມີແລ້ວ. ສັ່ງມານີ້ແຫຼະເນາະ ພ້ອມກັບຮ້ານເຮົານີ້. ກໍພະຍາຍາມເຮັດໃຫ້ຮ້ານມັນໜ້າເຂົ້າ ເພາະວ່າເຂົາເຈົ້າແນມເບິ່ງ ໂອ້ຍ ເປັນຮ້ານນ້ອຍ ຮ້ານບໍ່ຈິດວ່າຊັ້ນ ເຂົາກໍແນມເບິ່ງວ່ານ້ອຍພີ່ນ້ອງ ຂອງເຮົາມັນບໍ່ຫຼາຍ ກໍເລີຍຄິດຢູ່ວ່າ ເຮັດແນວໃດເນາະວ່າຂອງຊິເຕັມ ແຕ່ວ່າໃນການບໍລິຫານນະ ບໍ່ຈິດໄດ້ເບິ່ງຄັກແລ້ວພີ່ນ້ອງເອີຍ ພຽງແຕ່ວ່າມາຜິດຕົງທີ່ວ່າ ວິວຕົກ ວິວຕົກແລ້ວເຮົາໄປຍາດເງິນນັ້ນນະ ເງິນທຶນ. ແມ່ນ ຕອນນັ້ນແຫຼະ ຂ້ອຍກໍຄິດຕອນນັ້ນແຫຼະ ຄິດ ວິວຕົກແລ້ວມາຍາດເງິນທຶນແລ້ວ ບັດນີ້ເຮົາໃຊ້ເງິນທຶນແລ້ວ ບັດນີ້ເຮົາຊິຊື້ຂອງແລ້ວ ມັນຂອງເຮົາມັນກໍໜ້ອຍລົງບັດນີ້ນະ. ແມ່ນ ກໍເລີຍຄິດວ່າ ເອົ້າ ວ່າ ເປັນແນວນັ້ນເນາະວ່າ ເອົາ FC ພໍ່ແມ່ພີ່ນ້ອງ ຄອມເມັນກັນເຂົ້າມາເດີ ພີ່ນ້ອງເດີເນາະ ຄອມເມັນກັນເຂົ້າມາວ່າຊິເອົາຫຍັງໃດດີ. ຈັກຊິໄປທາງໃດດີແລ້ວ. ຍັງເນາະ ບໍ່ຈິດວ່າ ເອີຍ ແລ້ວກ່ອນ ຂໍໃຫ້ສູ້ໄປກ່ອນເນາະ. ເດືອນນີ້ວິວຕົກ ເດືອນຕໍ່ໄປກໍຊິພະຍາຍາມໃຫ້ມັນວິວຂຶ້ນພີ່ນ້ອງເອີຍ. ກໍວິວຄົນເບິ່ງຫຼາຍກໍ ມັນກໍພໍໄດ້ຄ່ານ້ຳມັນໄປອີກແບບໜຶ່ງພີ່ນ້ອງເອີຍ ໂຄສະນາ FC ບໍ່ຂ້າມເດ້. ແຕ່ກໍຄືເວົ້າພີ່ນ້ອງເດີເນາະ ຍັງຮັບໜ້າທີ່ເປັນສະພານບຸນໃຫ້ກັບ ຄືເກົ່າ ຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າເນາະ. ໄປຄູ່ມື້ອີກເນາະ ແມ່ນໆ ທາງບໍ່ຈິດກໍໄດ້ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ກໍໄປແບບນີ້ນະພີ່ນ້ອງເອີຍ. ບໍ່ໄດ້ຫວັ່ນເນາະ ໄປຕະຫຼອດ. ແມ່ນ ບໍ່ຈິດນະເນາະ ແຕ່ສູ້ໆ ເປັນກຳລັງໃຈໃຫ້ນີ້ເດີ FC ເດີເນາະ. ສູ້ອີກໜ້ອຍ. ເອົາມາກໍດຶກຢູ່ເດ້ ບໍ່ຈິດເອີຍ. ເນາະ ຍັງ ຄົນຍັງຢູ່ຂ້າງນອກຢູ່ ມັນຮ້ອນພີ່ນ້ອງເອີຍ ນີ້ເດ້ ຮ້ານກໍໄດ້ ຂອງກໍຊິປະມານນີ້ເນາະ. ອັນນີ້ຈະເປັນບ່ອນໄວ້ຊີ້ນໝູ ກໍຊິປະມານນີ້ເດີ FC ເດີ. ຕອນນີ້ຍັງອັນນັ້ນຢູ່ ໂອ້ຍ ໃນຄວາມຄິດນະວ່າຢາກເອົາສັງກະສີມາໄວ້ຂ້າງນີ້ພີ່ນ້ອງ ສັງກະສີມາເຮັດເປັນຮ່ອງ ເປັນບ່ອນຕົງໃສ່ຄາໃຫ້ມັນໄດອອກນອກ ຍັງຊິໃຫ້ເຂົາເຈົ້າເຮັດຢູ່. ຝົນຕົກມັນຮົ່ວເດ້ ປຽກອັນນີ້ນະ. ຮ້ານຢູ່ຫາກຄືບໍ່ຄືຮ້ານພີ່ນ້ອງ ຝົນຕົກມາບາດໃດໂລດ ຈອກຈາກ ຄິດນຳໂຕນີ້ອີກກໍພໍແຮງ ຕົກລົງມານີ້ ຮຳເບິດເຄື່ອງຂອງ ສຸດຍອດເນາະ. ອັນນີ້ຈັ່ງວ່າເຮັດຮ້ານບໍ່ມາດຕະຖານພີ່ນ້ອງ ມີຄວາມຄິດຢູ່ ໂອ້ຍ ຄິດຜິດພີ່ນ້ອງເອີຍ ຄິດຜິດຢູ່ວ່າເປັນຫຍັງຄືເປັນແນວນີ້ເນາະ. ແມ່ນ. ເຮັດຮ້ານຫາກມັນບໍ່ສົມບູນແບບ. ທີ່ເຮົາມັນບໍ່ມີ. ບັດຊິເອົາເລົ້າມາບັດ ຂ້າງເລົ້າ ບໍ່ ໃນຄວາມຄິດເນາະ ຢາກໃຫ້ຢູ່ນີ້ໂລດແຫຼະນີ້ ນີ້ກໍໄດ້ຢູ່ນີ້ ຄັນວ່າກໍ່ອອກມາເຮັດປະຕູດຶງຕູດເອົາ ເປັນສາມ ຂ້າງນີ້ກໍຂໍເປັນປະຕູເນາະ ປະຕູຕູດນີ້ ຕູດເປັນປະຕູສາມອັນ ມັນກໍຊິກວ້າງກວ່າເກົ່າ. ກວ້າງຢູ່. ມັນກວ້າງກວ່າເກົ່າ. ອັນນີ້ກໍຊິປ່ຽນ ອັນນີ້ໃຫ້ເຂົາເຈົ້າແປງໃໝ່ ປ່ຽນໃໝ່ຫັ້ນແຫຼະເນາະ ແຕ່ເຮົາບັດຕ້ອງໄດ້ຈ້າງເຂົາອີກພີ່ນ້ອງເອີຍ. ໂອ້ຍ ຍັງຫຼາຍ ຢ່າງແນວອັນໃດກໍຢາກເຮັດໄວ້ຢູ່. ໂອ້ໂຕ ມັນກໍໄດ້ເກີດສະລະບົນ ເປັນມໍລະສຸມເລີຍພີ່ນ້ອງເອີຍ ຊ່ວງນີ້ກໍໄດ້. ອັນນີ້ກໍຈັກຊິວ່າຈັ່ງໃດ. FC ເພິ່ນກໍຂາຍດີແທ້ ບໍ່ຈິດເອີຍ ຂາຍດີແທ້ ຂາຍດີ ພີ່ນ້ອງເອີຍ ຍອມຮັບວ່າຂາຍດີ ຂາຍດີ ແມ່ນໆ ກຳໄລກໍໄດ້ຢູ່ ແຕ່ວ່າ ໄດ້ກໍດຳ 3 ແສນ 4 ແສນນີ້ແຫຼະ. ໄດ້ບໍ່ຫຼາຍດອກ ເພາະວ່າເຄື່ອງມັນບໍ່ໄດ້ໃຫຍ່ຫັ້ນນະ. ເຄື່ອງແບບ 10 ພັນ 5 ພັນ 10 ພັນ 20 ພັນ ທຶນຫຼາຍກຳໄລໜ້ອຍ. ແມ່ນ ແຕ່ກະໄຄກວ່າບໍ່ເຮັດ ພີ່ນ້ອງເອີຍເນາະ. ເອົາໆ ຊະເນາະ ມີແຕ່ວ່າຄອມເມັນກັນເຂົ້າມາເດີ ພີ່ນ້ອງ FC ເດີ. ຍັງ ຍັງດີເນາະ ຍັງບໍ່ຢາກໃຫ້ໄປປານໃດ ສຳລັບບໍ່ຈິດເນາະ ພາໄປໃສ. ສຳລັບເຈົ້າຫັ້ນນະ ວ່າແນວໃດກໍ ສູ້ໄປອີກເນາະ ສູ້ໄປກ່ອນເນາະ ພະຍາຍາມເນາະ. ຍັງບໍ່ຢາກໃຫ້ເມຍໄປລຳບາກຢູ່ທີ່ອື່ນປານໃດ ໃນຄວາມຄິດຂອງບໍ່ຈິດເດີ FC ເດີເນາະ. ກໍແນວນັ້ນແຫຼະ ບໍ່ຈິດເອງກໍໄດ້. ເອົາ ສະບາຍດີ ສະບາຍດີ ສະບາຍດີ.